ທ່ານຜູ້ຊົມທີ່ເຄົາລົບ, ກັບເຂົ້າສູ່ລາຍການຫຼວງພະບາງເມືອງມໍລະດົກໂລກ. ໃນໄລຍະນີ້ເປັນໄລຍະຫຼວງພະບາງກັບການພັດທະນາ, ເຊິ່ງຈະນຳສະເໜີຜົນງານການເຄື່ອນໄຫວຂອງບັນດາພະແນກການກົມກອງ, ບັນດາເມືອງພາຍໃນແຂວງ ແລະ ວຽກດີຄົນເດັ່ນ, ວຽກງານວິຊາອາຊີບຕ່າງໆ, ນຳສະເໜີບັນດາທ່ານໄດ້ຕິດຕາມຮັບຮູ້ກັນ. ແຕ່ວ່າພາຍໃນອາທິດນີ້ ວິລະກອນຈະພາບັນດາທ່ານໄປຮັບຮູ້ກັນວ່າ ການບໍລິການຢູ່ໃນຫໍພິພິທະພັນແຫ່ງຊາດແຂວງຫຼວງພະບາງ ຫຼືວ່າພະລາຊະວັງເກົ່າ ມີຄວາມສະດວກສະບາຍຄືແນວໃດ ຫາກວ່າແຂກເຂົ້າໄປຮັບຊົມຢູ່ໃນຫໍພິພິທະພັນແລ້ວ. ແຕ່ສິ່ງສຳຄັນ, ຖ້າແຂກເຂົ້າມາຫຼາຍໃນລະດູການແບບນີ້ ຈະມີການຮອງຮັບຈັດການຄືແນວໃດ? ໄປຕິດຕາມຮັບຊົມນຳກັນ. ທ່ານຜູ້ຊົມ, ຕອນນີ້ວິລະກອນກໍໄດ້ຢູ່ທີ່ຫໍພິພິທະພັນແຫ່ງຊາດຫຼວງພະບາງ ຫຼືວ່າພະລາຊະວັງເກົ່າ, ເຊິ່ງວິລະກອນຈະພາບັນດາທ່ານໄປຮູ້ກັບຜູ້ອຳນວຍການ ວ່າຕອນນີ້ພວກເຮົາຈະມາຖາມເພິ່ນວ່າ ໃນການຮອງຮັບແຂກແຕ່ລະມື້ເນາະ ຫຼືວ່າການຈັດການລະບົບທີ່ແຂກເຂົ້າຊົມແລ້ວເປັນແນວໃດຢູ່ທາງຫໍພິພິທະພັນ ຫຼືວ່າແຂກແຕ່ລະມື້ເຂົ້າມາທ່ຽວຊົມຫຼາຍໜ້ອຍປານໃດ. ເຊິ່ງວິລະກອນເອງກໍໄດ້ມີໂອກາດມາສຳພາດກັບທາງຜູ້ອຳນວຍການຫໍພິພິທະພັນແຫ່ງຊາດ ກໍຄືທ່ານ ສົມໃຈ ຫົງສະຫວັນ. ຕອນນີ້ກໍຢູ່ກັບວິລະກອນກັນແລ້ວ, ເຊິ່ງມາທັກທາຍສະບາຍດີກັບເພິ່ນກ່ອນ. ສະບາຍດີອ້າຍ. ສະບາຍດີ. ເຈົ້າ. ສະບາຍດີທ່ານຜູ້ຊົມ. ເຈົ້າ. ກໍຖືວ່າໃນແຕ່ລະມື້ເນາະ ຢາກຈະຖາມທາງທ່ານວ່າ ເຈົ້າ. ແຂກເຂົ້າຊົມນີ້ຫຼາຍໜ້ອຍປານໃດ ຫຼືວ່າສະເລ່ຍແລ້ວມື້ໜຶ່ງນີ້ຫຼາຍໜ້ອຍປານໃດ? ຖືວ່າແຂກເຂົ້າມາຊົມແຫຼ່ງທ່ອງທ່ຽວຫໍພິພິທະພັນຂອງພວກເຮົາໃນແຕ່ລະມື້ນີ້ ມັນນັບມື້ນັບເພີ່ມຂຶ້ນຫຼາຍ, ສະເລ່ຍແລ້ວບໍ່ຕ່ຳກວ່າ 3,000 ຄົນຕໍ່ມື້ເນາະ. ຄັນຖ້າສະເລ່ຍລວມໃນໄລຍະນີ້ໄດ້ເນາະ. ເຈົ້າ. ກະ ສົມທຽບຜ່ານມາເດ? ເມື່ອສົມທຽບໄລຍະຜ່ານມາ ຫຼືວ່າປີຜ່ານມານີ້ ຖືວ່າເພີ່ມຂຶ້ນແບບກະໂດດເນາະ ຄັນຊິເວົ້າໄປເນາະ. ເນື່ອງຈາກວ່າປີກາຍນີ້ ຄັນຖ້າເຮົາທຽບໃສ່ໃນໄລຍະນີ້ນະ ມັນຈະມີຢູ່ປະມານແສນປາຍກວ່າຄົນເນາະ. ແຕ່ວ່າມາປີນີ້ລະມັນ 10 ເດືອນເນາະ ຫຼືວ່າ 11 ເດືອນນີ້ ມັນຖືກຢູ່ 300,000 ກວ່າຄົນ ເກືອບ 400,000 ແລ້ວນະ. ຖືວ່າມັນເພີ່ມແບບກ້າວກະໂດດ ແບບກ້າວກະໂດດ ເມື່ອທຽບໃສ່. ໂດຍ. ສະນັ້ນແລ້ວ ເນື່ອງຈາກວ່າແຂກຈຳນວນທີ່ເຂົ້າມາທ່ອງທ່ຽວ ໂດຍສະເພາະເຂົ້າມາທ່ຽວຊົມຫໍພິພິທະພັນນີ້ຫຼາຍແບບນີ້ ທ່ານມີລະບົບການຈັດການຮອງຮັບແບບໃດເນາະ ທີ່ວ່າຈະຮອງຮັບແຂກເຂົ້າມາ? ເຈົ້າ. ກໍຖືວ່າທາງຫໍພິພິທະພັນຂອງພວກເຮົາເນາະ ຈະໄດ້ມີການຈັດການບໍລິຫານ ປະຕິບັດຕາມທິດຊີ້ນຳຂອງການນຳຂອງພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ໂດຍສະເພາະກໍແມ່ນແປດຂໍ້ ແປດບັນຫາ ແລະ ສິ່ງທ້າທາຍຕ່າງໆ ຕໍ່ວຽກງານການທ່ອງທ່ຽວຫັ້ນເນາະ. ໂດຍ. ພວກເຮົາກໍໄດ້ກະກຽມ ແລະ ກໍໄດ້ນຳສະເໜີຕໍ່ການນຳຂອງພະແນກໃນການຈັດການບໍລິຫານ ເພື່ອສ້າງຄວາມເປັນລະບຽບຮຽບຮ້ອຍ, ສ້າງຄວາມອຳນວຍຄວາມສະດວກໃຫ້ແກ່ນັກທ່ອງທ່ຽວທີ່ເຂົ້າມາທ່ຽວຊົມແຫຼ່ງທ່ອງທ່ຽວຫໍພິພິທະພັນຂອງພວກເຮົານີ້ ດ້ວຍຄວາມປອດໄພ, ດ້ວຍຄວາມສະດວກສະບາຍເນາະ. ໂດຍ. ແລ້ວມີການຝຶກອົບຮົມໃຫ້ກັບພະນັກງານ ຫຼືວ່າແນວໃດແດ່? ໃນປັດຈຸບັນນີ້ພວກເຮົາກໍມີກຳລັງຮ່າງຫາກະກຽມນຳສະເໜີຕໍ່ການນຳພະແນກເພື່ອຝຶກອົບຮົມ ໂດຍສະເພາະແມ່ນວຽກງານການບໍລິການເນາະ. ວຽກງານການບໍລິການຂອງພວກເຮົາກະເປັນວຽກງານທີ່ ຄັນຊິເວົ້າໄປເນາະ ພະນັກງານພວກເຮົາກະມີແຕ່ຝຶກອົບຮົມຈຳນວນໜຶ່ງ ແຕ່ຈຳນວນໜຶ່ງກະຍັງບໍ່ທັນໄດ້ຝຶກອົບຮົມ. ພວກເຮົາກະຊິພະຍາຍາມໃນການນຳສະເໜີເພິ່ນໃນການຝຶກອົບຮົມໃຫ້ແກ່ພະນັກງານບໍລິການຢູ່ໃນແຫຼ່ງທ່ອງທ່ຽວນີ້ເນາະ. ນອກຈາກນັ້ນ ພວກເຮົາກະໄດ້ຈັດສັນທາງເຂົ້າເນາະ ໃຫ້ເປັນລະບົບເນາະ ໂດຍເຮົາກະຍະ ໃຊ່ ໂດຍ ໂດຍພວກເຮົາໄດ້ເອົາ ໂດຍ ຄືບັນດາທ່ານເຫັນນີ້ແຫຼະເນາະ. ເຈົ້າ. ພວກເຮົາຈະໄດ້ຈັດຮົ້ວຮາວກັ້ນທາງເຂົ້າ ໂດຍ ໄປຊື້ບັດເຂົ້າຊົມແຫຼ່ງທ່ອງທ່ຽວ. ເຊັ່ນຕົວຢ່າງ ຕົວນີ້ ຟາກນີ້ພວກເຮົາກໍຈັດໃຫ້ເປັນພະນັກງານນຳທ່ຽວທີ່ນຳພານັກທ່ອງທ່ຽວເປັນກຣຸບເນາະ. ເບື້ອງນີ້ແມ່ນບໍ່? ເບື້ອງນີ້ ໂດຍ ເພື່ອນຳໄປຊື້ ທາງເຂົ້າທີ່ເຮົານີ້ລະເປັນນັກທ່ອງທ່ຽວທີ່ມາດ້ວຍຕົນເອງ ຫຼືວ່າມາ ບໍ່ແມ່ນມາລະບົບທົວເນາະ. ໂດຍ ສ່ວນຟາກນັ້ນພວກເຮົາໃຫ້ແມ່ນນັກທ່ອງທ່ຽວທີ່ລໍຖ້າ ຕົວນີ້ເນາະ ລໍຖ້າເຂົ້າອັນລະບົບບາໂຄດເນາະ. ໄປຜ່ານລະບົບບາໂຄດ ຖືວ່າພວກເຮົາແຍກຢ່າງລະອຽດ. ແລ້ວບ່ອນຂາຍບັດເຂົ້າຊົມພວກເຮົາກະໄດ້ແຍກອອກຢ່າງຈະແຈ້ງເນາະ ກໍຈະມີ ເຈົ້າ ສອງທາງໃນປັດຈຸບັນນີ້ເນາະ ເພື່ອອຳນວຍຄວາມສະດວກໃຫ້ນັກທ່ອງທ່ຽວ ເຈົ້າ ເຂົ້າຊື້. ຖ້າວ່ານັກທ່ອງທ່ຽວຫຼາຍແມ່ນພວກເຮົາກໍຈະເປີດອີກຊ່ອງໜຶ່ງຢູ່ທາງຂ້າງຫັ້ນ ເປັນສາມປ່ອງ ເພື່ອອຳນວຍຄວາມສະດວກໃຫ້ແກ່ນັກທ່ອງທ່ຽວ ເຈົ້າ ເນາະ. ອັນນີ້ລາຄາບັດເຂົ້າຊົມຄົນລາວ ແລ້ວກໍເວົ້າລາຄາແນວໃດເນາະ? ລາຄາບັດເຂົ້າຊົມນີ້ຄົນລາວແມ່ນ 10,000 ກີບຕໍ່ຄົນຕໍ່ຄັ້ງ. ຄົນຕ່າງປະເທດນີ້ 60,000 ກີບຕໍ່ຄົນຕໍ່ຄັ້ງເນາະ. ໂດຍ ສະນັ້ນແລ້ວນັກທ່ອງທ່ຽວທີ່ເຂົ້າມາຄວນປະຕິບັດແນວໃດ ແລ້ວກໍໄປຈຸດໃດໄດ້ທີ່ຢູ່ໃນພະລາຊະວັງ? ແນ່ນອນເນາະ ນັກທ່ອງທ່ຽວເຂົ້າມາ ພວກເຮົາກໍມີພະນັກງານແນະນຳໃນການເຂົ້າອອກນີ້ແຫຼະເນາະ. ເຈົ້າ. ແລ້ວກໍມີຈຸດທີ່ພວກເຮົາຈະໄປຕາມລາຍການນຳທ່ຽວເນາະ ກໍ ເຈົ້າ ສາມາດໄປໄດ້ຫຼາຍດ້ານ. ຄວາມສະດວກ ມີພະນັກງານອຳນວຍຄວາມສະດວກເຂົ້າອອກ ລະບົບບາໂຄດເນາະ. ອໍ ນີ້ເປັນລະບົບບາໂຄດ. ລະບົບຜ່ານບາໂຄດ. ຫຼັງຈາກຊື້ປີ້ແລ້ວເຂົ້າມາສະແກນ. ສະແກນເຂົ້ານະ. ຖ້າວ່ານັກທ່ອງທ່ຽວບໍ່ເຂົ້າໃຈ ເຮົາກໍມີພະນັກງານອຳນວຍຄວາມສະດວກໃຫ້. ເຈົ້າ. ເພື່ອສ້າງຄວາມເປັນລະບຽບຮຽບຮ້ອຍ ແລະ ອຳນວຍຄວາມສະດວກທີ່ສຸດໃຫ້ແກ່ກັບນັກທ່ອງທ່ຽວເນາະ. ຫຼັງຈາກທີ່ວ່າເຮົາອອກຈາກການສະແກນ QR code ເນາະ ຫຼືວ່າສະແກນບັດເຂົ້າມາແລ້ວ ນັກທ່ອງທ່ຽວຕ້ອງໄປໃສຕໍ່ອ້າຍ? ຖ້າວ່າເປັນນັກທ່ອງທ່ຽວທີ່ນຳສຳພາລະ ຫຼືວ່າກະເປົາຕ່າງໆມາ ຕ້ອງໄດ້ໄປຝາກເຄື່ອງຢູ່ຫ້ອງຝາກເຄື່ອງທີ່ພວກເຮົາຈັດສັນໄວ້ເນາະ ທາງເບື້ອງຊ້າຍມືນີ້ເນາະ. ຫຼັງຈາກເຂົາເຈົ້າເອົາເຄື່ອງໄວ້ຢູ່ຫັ້ນແລ້ວ ຖ້າແມ່ນນັກທ່ອງທ່ຽວກຣຸບທົວ ເຂົາເຈົ້າກໍຊິນຳພາມາທາງນີ້ ເພື່ອມາອະທິບາຍປະຫວັດຄວາມເປັນມາຂອງຫໍພະບາງ ເລີ່ມຕົ້ນໂດຍຈາກຫໍພະບາງ ຫຼັງຈາກນັ້ນກໍອອກໄປ ເຂົ້າຊົມ ຊົມຕຶກຫໍຄຳ ຫຼືວ່າບ່ອນພະລາຊະວັງເກົ່າຫັ້ນ. ເຈົ້າ. ຫຼັງຈາກນັ້ນອອກຈາກຫັ້ນແມ່ນໄປຫ້ອງວາງສະແດງລົດ. ໂດຍ ວ່າລະບົບການຈັດການຮອງຮັບນັກທ່ອງທ່ຽວແຕ່ລະມື້ນີ້ຍັງມີຂໍ້ຫຍຸ້ງຍາກຈຸດໃດອີກຕື່ມບໍ່? ແນ່ນອນເນາະ. ໂດຍ ເນື່ອງຈາກວ່ານັກທ່ອງທ່ຽວເພີ່ມຂຶ້ນຫຼາຍເນາະ. ໂດຍ ເຮົາກະພົບຄວາມຫຍຸ້ງຍາກອັນທີໜຶ່ງເນາະ ກໍແມ່ນສິ່ງອຳນວຍຄວາມສະດວກ ພວກເຮົາກະບໍ່ສາມາດຕອບສະໜອງໄດ້ທຸກຢ່າງເນາະ. ໂດຍ ໃນປັດຈຸບັນນີ້ກະຕອບສະໜອງໄດ້ຈຳນວນໜຶ່ງ ແລະ ກະພວກເຮົາກະກະກຽມນຳສະເໜີຕໍ່ພະແນກ ເພື່ອຈະໄດ້ປະກອບສິ່ງອຳນວຍຄວາມສະດວກໃຫ້ພຽງພໍກັບນັກທ່ອງທ່ຽວທີ່ມາທ່ຽວຊົມປັດຈຸບັນນີ້. ເຈົ້າ. ບັນຫາທ້າທາຍທີ່ສຸດຕອນນີ້ ນັກທ່ອງທ່ຽວເຂົ້າມາແລ້ວປະສົບພົບພໍ້ບັນຫາໃດແດ່? ມັນກະມີອັນນັ້ນເນາະ ການເຄົາລົບລະບຽບພວກເຮົານີ້ກະຫຍຸ້ງຍາກ ເພາະວ່ານັກທ່ອງທ່ຽວເຂົ້າມາຫຼາຍ ພະນັກງານເຮົານີ້ກະບໍ່ພຽງພໍ ເວົ້າຄວາມເປັນຈິງແລ້ວເນາະ. ເຮົາກະມີຈຳກັດ ເມື່ອທຽບໃສ່ການກຳນົດຕຳແໜ່ງງານນະ ພວກເຮົາມີ 40 ຄົນເນາະ ທີ່ຢູ່ໃນການບໍລິການແຫຼ່ງທ່ອງທ່ຽວ. ປັດຈຸບັນພວກເຮົາກໍມີແຕ່ 20 ກວ່າຄົນ. ສະນັ້ນມັນກໍເປັນສິ່ງທ້າທາຍໃຫ້ພວກເຮົາເຊັ່ນດຽວກັນເນາະ ເພາະວ່ານັກທ່ອງທ່ຽວເຂົ້າມາຫຼາຍ ເວົ້າແທ້ມື້ໜຶ່ງມັນກໍ 3,000 ກວ່າຄົນນີ້ນະເນາະ. ພວກເຮົາມີແຕ່ 20 ປາຍຄົນໃນການບໍລິການ ຫຼືວ່າຮັບໃຊ້ນັກທ່ອງທ່ຽວ ກໍຖືວ່າສົມຄວນເນາະ. ແຕ່ວ່າອັນນີ້ກໍພວກເຮົາກໍພະຍາຍາມແກ້ ແລະ ກໍນຳສະເໜີຕໍ່ພະແນກ ພະແນກກໍເຫັນດີໃຫ້ພວກເຮົາຮັບພະນັກງານຈ້າງງານມາເພີ່ມອີກປະມານສີ່ຫ້າຄົນ ກໍຖືວ່າຊ່ວຍພວກເຮົາຫຼາຍເຕີບເນາະ ໃນການແກ້ໄຂບັນຫາໃນການບໍລິການນີ້. ແຕ່ກໍນັ້ນຍັງບໍ່ພຽງພໍ. ແຕ່ນັ້ນກໍຍັງບໍ່ທັນພຽງພໍ. ເຈົ້າ. ກັບຄວາມຮຽກຮ້ອງຕ້ອງການ. ແຕ່ພວກເຮົາກໍຈະພະຍາຍາມນຳສະເໜີ ແລະ ຊອກຊ່ອງທາງເນາະ ທີ່ດີທີ່ສຸດ ເພື່ອນຳສະເໜີໃຫ້ການນຳ ໂດຍສະເພາະການນຳພະແນກຂອງພວກເຮົານີ້ ໃຫ້ເພິ່ນເຫັນໄດ້ຄວາມສຳຄັນ ແລະ ຕອບສະໜອງພະນັກງານມາຕື່ມເນາະ. ເຈົ້າ. ຖ້າເປັນໄປໄດ້ຫັ້ນນະເນາະ. ເຈົ້າ. ເວົ້າລວມແລ້ວກະທັງໝົດນັ້ນເນາະ ພວກເຮົາເຫັນວ່າເຂົ້າມາທ່ຽວຫໍພິພິທະພັນນີ້ກໍມີຄວາມອຳນວຍຄວາມສະດວກຫຼາຍຢ່າງ. ສະນັ້ນແລ້ວຢາກຈະຖາມທ່ານວ່າ ໃນອະນາຄົດຕໍ່ໜ້າມີແຜນໃນການຮັບຮອງ ຫຼືວ່າແຜນຈັດການແນວໃດແດ່ໄລຍະຍາວ ແລະ ປັດຈຸບັນນີ້ຈະເລັ່ງດ່ວນວຽກງານໃດທີ່ສຳຄັນທີ່ສຸດ? ເຈົ້າ. ໜຶ່ງກໍແມ່ນພວກເຮົາຈະປັບປຸງ ຫຼືວ່າຈັດສັນຫ້ອງວາງສະແດງໃໝ່ ເພື່ອກະຈາຍເອົານັກທ່ອງທ່ຽວອອກໄປທ່ຽວຊົມແຫຼ່ງທ່ອງທ່ຽວພວກເຮົາ ບໍ່ໃຫ້ມີການແອອັດເນາະ. ດຽວປັດຈຸບັນນີ້ພວກເຮົາກຳລັງສ້ອມແປງຫ້ອງວາງສະແດງຢູ່ກ້ອງຕົ້ນໄຮຫັ້ນ. ຖ້າວ່າພວກເຮົາສຳເລັດ ພວກເຮົາໄດ້ຈະເອົາວັດຖຸພັນທີ່ມີຄຸນຄ່າລາຄາສູງນີ້ໄປຈັດວາງສະແດງ ແລ້ວກະຊິໄດ້ແນະນຳໃຫ້ນັກທ່ອງທ່ຽວໄປທ່ຽວຊົມຢູ່ຈຸດນັ້ນຕື່ມ ເພື່ອເປັນການອຳນວຍຄວາມສະດວກ ຫຼືວ່າກະຈາຍອອກໄປ. ກະຈາຍ ເພາະບໍ່ຢາກໃຫ້ແບກຮັບກັບຕຶກຫໍພິພິທະພັນ ຫຼືວ່າໂດຍສະເພາະແມ່ນຕຶກຫໍຄຳນີ້ເນາະ ທີ່ວ່າມັນເປັນຕຶກເກົ່າແກ່ແລ້ວເນາະ. ຖືວ່າພວກເຮົາໄດ້ນຳໃຊ້ມາ 100 ກວ່າປີແລ້ວເນາະ. ເຈົ້າ. ສະນັ້ນມັນກະອາດຈະຊຸດໂຊມໄວ ຄັນຖ້າເຮົາບໍ່ຈັດການບໍລິຫານ. ໂດຍ ພວກເຮົາດຽວນີ້ພະຍາຍາມຈັດການບໍລິຫານ ໂດຍສະເພາະແມ່ນຫ້ອງວາງສະແດງນີ້ໃຫ້ມັນເພີ່ມຂຶ້ນເນາະ. ນອກຈາກນັ້ນໄດ້ມີຫຍັງອີກຕື່ມ? ນອກຈາກນັ້ນກໍແມ່ນສິ່ງອຳນວຍຄວາມສະດວກ ຄືຂ້າພະເຈົ້າເວົ້າ ໃນປັດຈຸບັນນີ້ພວກເຮົາກໍກຳລັງຂະຫຍາຍຫ້ອງນ້ຳເນາະ ກຳລັງປັບປຸງຫ້ອງນ້ຳເພື່ອຮອງຮັບ. ປັດຈຸບັນນີ້ຫ້ອງນ້ຳພວກເຮົາກໍບໍ່ພຽງພໍເມື່ອທຽບໃສ່ກັບຄວາມຮຽກຮ້ອງຕ້ອງການເນາະ ຄືວ່ານັກທ່ອງທ່ຽວ ຈຳນວນແຂກຫຼາຍ. ໂດຍ ແມ່ນແຫຼະ. ນອກຈາກນັ້ນກໍພັດທະນາຫ້ອງວາງສະແດງຕາມແຜນຂອງພວກເຮົາເນາະ ໃນໄລຍະ 5 ປີ ພວກເຮົາຢາກສ້າງອັນຫ້ອງວາງສະແດງອັນໂຮງເຮືອຕື່ມອີກຈຸດໜຶ່ງ ເພື່ອສ້າງລາຍການນຳທ່ຽວໃຫ້ມັນກວ້າງອອກອີກເນາະ. ນອກຈາກນັ້ນພວກເຮົາກໍຊິພັດທະນາພື້ນຖານໂຄງລ່າງເນາະ ຈຳນວນໜຶ່ງ ບໍ່ວ່າຈະເປັນຈັດສັນພູມິທັດ ໜານດອກໄມ້ຫຍັງຕ່າງໆ ຕາມແຜນພວກເຮົາ 5 ປີແນວນັ້ນເນາະ. ໂດຍ ນອກຈາກນັ້ນກໍແມ່ນຮົ້ວກຳແພງທີ່ມັນຊຸດໂຊມ ພວກເຮົາກໍມີຢູ່ໃນແຜນຂອງພວກເຮົາ ແຕ່ວ່າຈະນຳສະເໜີຂັ້ນເທິງເພື່ອປັບປຸງ ແລະ ພັດທະນາໃຫ້ໄດ້ຕາມຄວາມຮຽກຮ້ອງຕ້ອງການຂອງສັງຄົມເນາະ ເທົ່າທີ່ຈະເຮັດໄດ້ເນາະ. ເຈົ້າ ແລະ ໂອກາດທ້າຍນີ້ເນາະ ຢາກຈະໃຫ້ທ່ານຝາກເຖິງນັກທ່ອງທ່ຽວ ຫຼືວ່າຄົນພາຍໃນ ແລະ ຕ່າງປະເທດ ໃຫ້ມາທ່ຽວຫໍພິພິທະພັນຫຼາຍແນວໃດໆເນາະ. ຂໍເຊີນເລີຍ. ໃນນາມຂ້າພະເຈົ້າຕາງໜ້າໃຫ້ຫໍພິພິທະພັນແຫ່ງຊາດຫຼວງພະບາງເນາະ ກໍມີຄວາມຍິນດີຕ້ອນຮັບນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ທີ່ມີຈຸດປະສົງທີ່ຈະມາທ່ອງທ່ຽວຫຼວງພະບາງຂອງພວກເຮົານີ້ ກໍຂໍເຊີນບັນດາທ່ານມາທ່ຽວຊົມແຫຼ່ງທ່ອງທ່ຽວຫໍພິພິທະພັນຂອງພວກເຮົານີ້. ເຈົ້າ ກໍຖືວ່າເປັນແຫຼ່ງທ່ອງທ່ຽວໜຶ່ງທີ່ໄດ້ຮັບຄວາມສົນໃຈຈາກນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດໄລຍະຜ່ານມາເນາະ. ພວກເຮົາກໍຍິນດີຕ້ອນຮັບດ້ວຍຄວາມຈິງໃຈຫັ້ນແຫຼະ. ເຈົ້າ ກໍຂໍຂອບໃຈກັບທ່ານ ສົມໃຈ ຫົງສະຫວັນ ຫຼາຍໆ ກໍຖືວ່າໃຫ້ກຽດມາໂອ້ລົມກັບທາງລາຍການຂອງພວກເຮົາ. ຂໍຂອບໃຈອີກຄັ້ງໜຶ່ງ. ເຈົ້າ. ທ່ານຜູ້ຊົມທີ່ເຄົາລົບ, ທັງໝົດນັ້ນກໍຄືຂໍ້ມູນຂ່າວສານທີ່ດີໆ ຈາກທາງລາຍການຫຼວງພະບາງເມືອງມໍລະດົກໂລກ ນຳມາສະເໜີບັນດາທ່ານໄດ້ຕິດຕາມຮັບຮູ້ກັນໃນອາທິດນີ້. ຫາກວ່າຂໍ້ມູນຜິດພາດປະການໃດ ກໍຕ້ອງຂໍອະໄພມາ ນະ ທີ່ນີ້ດ້ວຍ. ເວລານາທີຈາກທາງລາຍການຫຼວງພະບາງເມືອງມໍລະດົກໂລກ ກໍໃກ້ຈະສິ້ນສຸດລົງແລ້ວ. ຂໍຂອບໃຈກັບທ່ານຜູ້ຊົມຕິດຕາມຮັບຊົມລາຍການ. ຈົ່ງມີແຕ່ຄວາມສຸກໂຊກດີ. ພົບກັນໃໝ່ໃນອາທິດໜ້າ. ສຳລັບມື້ນີ້ ວິລະກອນ ຈິນກອນ ພ້ອມດ້ວຍທີມງານ ຂໍກ່າວຄຳລາ. ສະບາຍດີ.